ເວົ້າເຖິງແຄນອອບແຄນ ບໍ່ມີໃຜບໍ່ຮູ້ຈັກ. ອີຣານສັ່ງແບນເກມແຄນອອບແຄນ ເຫດສົ່ງເສີມຄວາມຮຸນແຮງ ແລະກໍສົງຄາມຂອງຊົນເຜົ່າ. ຄະນະກຳມະການພິຈາລະນາເນື້ອຫາທາງດ້ານອາຊະຍາກຳຂອງປະເທດອີຣານ ໄດ້ແນະນຳໃຫ້ລັດຖະບານແບນເກມແຄນອອບແຄນໂດຍໄວທີ່ສຸດ ຫຼັງຈາກໄດ້ຮັບການລາຍງານຈາກນັກຈິດຕະວິທະຍາວ່າເກມດັ່ງກ່າວສົ່ງເສີມຄວາມຮຸນແຮງ, ກໍ່ສ້າງສົງຄາມແບ່ງແຍກຊົນເຜົ່າ ແລະ ຜູ້ຫຼິ້ນເກມຈະຕິດເກມນີ້ຢ່າງໜັກ. ພາຍຫຼັງຈາກການປະກາດຂອງຄະນະກຳມະການດັ່ງກ່າວ, ກະຊວງຍຸຕິທຳອີຣານກໍໄດ້ຈຳກັດການເຂົ້າເກມຂອງແຄນອອບແຄນ ດ້ວຍເຫດຜົນວ່າເກມດັ່ງກ່າວເປັນຕົວຢ່າງໃຫ້ເຫັນຢ່າງຊັດເຈນໃນດ້ານຄວາມຮຸນແຮງ ແລະ ສົ່ງເສີມການກໍ່ສ້າງສົງຄາມແບ່ງແຍກຊົນເຜົ່າ. ແຄນອອບແຄນເປັນເກມໜຶ່ງທີ່ໄດ້ຮັບຄວາມນິຍົມສູງສຸດ ທີ່ຖືກອີຣານສັ່ງແບນ, ຊຶ່ງກ່ອນໜ້ານີ້ລັດຖະບານໄດ້ສັ່ງແບນເກມໂປເກມອນໂກໄປແລ້ວ ເນື່ອງຈາກກັງວົນວ່າເກມດັ່ງກ່າວໃຊ້ເທັກໂນໂລຢີບອກຕຳແໜ່ງນຳທາງຂອງພູມສາດ